ມື້ນີ້ຊິພາພີ່ພານ້ອງໄປເບິ່ງບັນຍາກາດຍາມແລງເນາະ ຢູ່ບ້ານສວນຂອງເຮົາເນາະ. ເຊິ່ງວ່າມື້ນີ້ເຮົາຊິໄປອະນາໄມບໍລິເວນຂອບສະ ຫຼືວ່າຂອບໜອງຫັ້ນແຫຼະທຸກຄົນ ມັນຍັງຮົກຍັງເຫື່ອຢູ່. ແຕ່ວ່າກ່ອນຊິໄປ ເຮົາກໍຊິໄປຫຼົກກ້າຊ່ອຍລຸງກ່ອນເນາະ ເພາະວ່າມື້ອື່ນເພິ່ນຊິລຳນາ. ເຮັດນາປີນີ້ວາງແຜນຜິດ ລຸງວ່າ ໂອ້ຍ ປົກກະຕິວ່າຊິເຮັດແຕ່ຫົວປີ ແຕ່ບັງເອີນສຸດທ້າຍໄດ້ເຮັດຫຼ້າໝູ່ຄືເກົ່າເນາະທຸກຄົນເນາະ. ບາງຄົນກໍວ່າຂ້ອຍເຮັດອີ່ຫຍັງກໍເປັນເບິດທຸກສິ່ງທຸກຢ່າງເນາະ ຊິບໍ່ໃຫ້ເປັນຈັ່ງໃດ ກໍແນວເປັນຊາວນາມາກ່ອນເນາະ. ພໍ່ແມ່ພາເຮັດໄຮ່ເຮັດນາຕັ້ງແຕ່ນ້ອຍໆເນາະ ຕັ້ງແຕ່ມືນຕາຂຶ້ນມາເບິ່ງໂລກໃບນີ້ ກໍເຫັນພໍ່ແມ່ພາເຮັດໄຮ່ເຮັດນາ ແລ້ວມັນກໍຊຶມຊັບເນາະທຸກຄົນ. ເຮັດມາຫຼາຍໆປີ ເຮົາກໍດຶງກໍເຄີຍເນາະ. ຂໍ້ດີຂອງການເຮັດນາຫຼ້າໝູ່ກໍຄືເນາະ ມີຄົນຈ້າງຄົນວານນີ້ຫຼາຍທຸກຄົນ ບໍ່ໄດ້ຫາຍາກຄືຕັ້ງແຕ່ຫົວປີເນາະ ຄືເພິ່ນຫາກັນຕັ້ງແຕ່ຫົວປີ ໂອ້ຍ ຈ້າງກັນກໍວ່າຄ່າພັນນັ້ນຄ່າພັນນີ້ ແຕ່ວ່າເຮັດນຳຫຼັງໝູ່ນີ້ ໂອ້ ຄົນກໍວ່າງເນາະ ກໍມາຫຸ້ມໃສ່ນາເຮົາເບິດ. ໂຊກດີແດ່ເນາະ ທີ່ວ່າໄດ້ປ້າໄດ້ລຸງໄດ້ເອື້ອຍໄດ້ນ້ອງເນາະ ທີ່ວ່າເຄີຍລຳນຳກັນແຕ່ລະປີຫັ້ນແຫຼະ ເພິ່ນກໍມາຊ່ອຍບໍ່ຖິ້ມບໍ່ປະກັນອີກຫຼາຍປີນີ້ທຸກຄົນ. ສ່ວນຂ້ອຍເອງຫຼົກແລ້ວກໍລອງໃຊ້ວິຊາເກົ່າເນາະທຸກຄົນ ກໍຄືມັດກ້າວ່າຊິຜ່ານຢູ່ບໍ່ນີ້ ທຸກຄົນລອງຄອມເມັນມາບອກກັນແດ່ເດີ. ຫຼັງຈາກຫຼົກໄປແລ້ວເນາະ ເຮົາກໍຊິມານັບເບິ່ງແດ່ວ່າມັນໄດ້ໜ້ອຍໄດ້ຫຼາຍປານໃດເນາະ ເພາະວ່າເຮົາຊິກະໃສ່ໄຮ່ນາທີ່ວ່າເຮົາຊິລຳມື້ອື່ນ ມັນຊິພໍດີບໍ່ ເພາະວ່າທາງລຸງເພິ່ນວ່າກະໃສ່ປະມານຢູ່ 240 ປາຍມັດ ເພິ່ນວ່າ. ປີນີ້ຝົນຟ້າກໍບໍ່ຢາກປົກກະຕິທຸກຄົນເອີຍ ບາດຢາກແດດກໍແດດແດງ ເປັນອາທິດເປັນເດືອນບໍ່ຕົກມາຈັກເທື່ອເນາະ ແຕ່ວ່າຄັນໄດ້ຕົກແລ້ວກໍຕົກບໍ່ຢຸດບໍ່ເຊົາເນາະ. ສ່ວນຊາວນາຄືເຮົານີ້ກໍວາງແຜນກັນຍາກຕິທຸກຄົນເອີຍ ຈັກຊິຕົກຈັກຊິແດດມື້ໃດ. ບາງຄົນລຳໄປແລ້ວຝົນຕົກມາໃສ່ ເຮັດໃຫ້ນ້ຳຖ້ວມເຂົ້າ ເຮັດໃຫ້ເຂົ້າຕາຍ ຈຳເປັນກໍຕ້ອງໄດ້ລຳກັນໃໝ່ເນາະ. ບາງຄົນລຳໄປແລ້ວ ເພາະວ່າຝົນບໍ່ມາ ແຫ້ງແລ້ງ ເຂົ້າກໍຫ່ຽວກໍຕາຍ. ໂອ້ຍ ໂຕນີ້ກໍອີ່ຕົນສົງສານຊາວໄຮ່ຊາວນາອີ່ຫຼີທຸກຄົນເອີຍ. ເປັນອີ່ຫຍັງທີ່ວ່າລຳບາກຍາກທີ່ສຸດ ການເຮັດໄຮ່ເຮັດນານີ້ ເພື່ອຊິໄດ້ເຂົ້າມາກິນແຕ່ລະເມັດ ມັນບໍ່ແມ່ນຂອງຂ້ອຍເນາະທຸກຄົນ. ຜູ້ໃດບໍ່ໄດ້ເປັນຊາວນາຈະບໍ່ເຂົ້າໃຈຄວາມຮູ້ສຶກນີ້ເດີເນາະ. ເຫັນບໍ່ ພໍ່ແມ່ເພິ່ນຈັ່ງສັ່ງສອນວ່າ ເວລາກິນເຂົ້າກິນນ້ຳ ກິນໃຫ້ມັນໝົດເດີລູກເດີ ຢ່າຊິເຫຼືອຖິ້ມ ຢ່າຊິໄປແກ່ງຖິ້ມ ຫຼືວ່າເຮັດເຫ່ຍເຮັດຖິ້ມ ເພາະວ່າຄິດເຫັນຕອນເຮົາເຮັດແດ່ ເພື່ອວ່າຊາມຊິໄດ້ເຂົ້າມາເມັດໜຶ່ງນີ້ ມັນຫຍຸ້ງຍາກ ແລະກະຫຼາຍຂັ້ນຕອນເນາະ ເພື່ອຊິຫຼົກ ເພື່ອຊິລຳ ເພື່ອຊິກ່ຽວ ເພື່ອຊິປັ່ນ ຫຼາຍໆສິ່ງຫຼາຍໆຢ່າງເນາະ ມັນເປັນຂັ້ນຕອນຂອງມັນກະຫຍຸ້ງຍາກ ເພື່ອຊິໄດ້ກິນເຂົ້າມາເມັດໜຶ່ງທຸກຄົນເອີຍ. ຫຼັງຈາກຫຼົກກ້າລຽບຮ້ອຍເນາະ ເຮົາຊິເຂົ້າໄປສວນ ເພື່ອວ່າໄປອະນາໄມບໍລິເວນຂອບສະເນາະ ເພາະວ່າໂຕນີ້ແມ່ນຕັ້ງແຕ່ແລ້ງເຮົາຕັດປະໄວ້ເນາະ ພວກໄມ້ໜາມ ໄມ້ໜາມຄ້ອມຈັ່ງຊີ້ ຕັດແລະກອງກັນໄວ້ຢູ່ຫັ້ນ ແຕ່ບັງເອີນຕອນນີ້ມັນຂຶ້ນເປັນຕົ້ນ ແລ້ວກະມີເຄືອມາປົກຄຸມເນາະ ເຮັດໃຫ້ເວລາຍ່າງເຂົ້າມາໃນສວນມັນກະບໍ່ງາມທຸກຄົນ ແນມໄປບໍ່ເຫັນໜອງເນາະ ມີແຕ່ຫຍ້າຄຸມຢູ່ ກະເລີຍວ່າ ເອົາ ສະຫຼະເວລາມື້ໜຶ່ງເນາະ ຫຼົກກ້າຊ່ອຍລຸງແລ້ວ ກະເລີຍວ່າມາຖາງຊາມຊາມັນຄ່ຳເນາະ ເພາະວ່າຊ່ວງນີ້ມັນເປັນໜ້າຝົນ ຫຼືວ່າຍາມຝົນກະຄ່ຳຊ້າແດ່ທຸກຄົນເອີຍ. 6 ໂມງແລງນີ້ຖືວ່າຍັງແດດຍັງມີແສງສະຫວ່າງຢູ່ເນາະ. ພໍແຕ່ຖາງໄປໄດ້ຈັກໜ່ອຍ ຂ້ອຍຊິລອງບັງກືເບິ່ງເດີທຸກຄົນເດີ ມັນກະ ໂອ້ຍເນາະ ມີແຕ່ເຄືອຈ່ອງໄວ້ຢູ່. ແຕ່ວ່າໜາມຄ້ອມນີ້ຕິ ເປັນອີ່ຫຍັງທີ່ແບບວ່າ ໂອ້ຍ ເວລາຖາງມັນກໍແຂນກໍຂານີ້ທຸກຄົນເອີຍເນາະ. ຫຼັງຈາກນັ້ນຂ້ອຍກໍດຶງອອກໄດ້ແລ້ວ ໂອ້ຍ ກໍຖືວ່າໂລ່ງໃຈເນາະ ອອກໄປໄດ້ກອງໜຶ່ງ ກໍຖືວ່າສຳເລັດໄປອີກແລ້ວວຽກງານເຮົາເນາະ. ຫຼັງຈາກນັ້ນກໍຖາງໄປອີກຈັກໜ່ອຍເນາະ ມັນກໍເລີ່ມແປນຫູແປນຕາຂຶ້ນມາຫຼາຍໆບາດນີ້ເນາະ. ກໍຄືເກົ່າຫັ້ນແຫຼະ ເມຍວ່າຖາງອອກເປັນແປນ ແລ້ວຊິຫາອີ່ຫຍັງມາປູກໃສ່ເນາະ. ນີ້ບໍ່ ຄືເປັນຕໍໄມ້ຈັ່ງຊີ້ ເຮົາກໍຕ້ອງໄດ້ຕັດອອກເນາະທຸກຄົນ ຖ້າບໍ່ຊັ້ນເຄືອຂຶ້ນໄປຄຸມກໍເປັນເຄືອເປັນພຸ່ມຂຶ້ນຄືເກົ່າເນາະ. ນີ້ເຫັນບໍ່ ຕົ້ນແກ່ ຫຼືວ່າຕໍແກ່ຈັ່ງຊີ້ ເຮົາຕ້ອງໄດ້ຖາງອອກ ໄດ້ຕັດອອກຈົນເບິດເດີທຸກຄົນເດີ. ຄັນບໍ່ຊັ້ນນີ້ປົງໃໝ່ຄາວດຽວເນາະ ເພາະວ່າຍາມຝົນນີ້ເປັນອີ່ຫຍັງທີ່ວ່າປົງໄວທີ່ສຸດຕົ້ນໄມ້ເນາະ ເພາະວ່າຝົນມັນຊຸ່ມເຢັນ. ຕອນນີ້ກໍໄດ້ເວລາກັບບ້ານແລ້ວເດີທຸກຄົນເດີ ກໍຖືວ່າສຳເລັດເສັດສິ້ນເນາະ. ຈັ່ງໃດກໍຝາກທຸກຄົນຕິດຕາມເນາະ ໃນ EP ຕໍ່ໄປວ່າເຮົາຈະເຮັດຫຍັງແດ່ຢູ່ໃນບ້ານສວນຂອງເຮົາ.